ຫີນດານເມັດນີ້ຄືງາມແທ້ເນາະທຸກຄົນເນາະ ທຳມະຊາດຕັ້ງກັນຂຶ້ນເລີຍ. ນີ້ຕົ້ນນີ້ຫຼາຍນະທຸກຄົນນີ້ ກຳລັງເຫຼືອງເລີຍນີ້ທຸກຄົນ ນີ້ບັກເດືອຍໄກ່ນີ້ ພໍດີເກັບເລີຍເນາະ. ນີ້ຄົນ ໂຕນີ້ໝາກເຫີມ ກຳລັງເຫີມນະ ເກັບເມືອມຸມໄວ້ສອງສາມມື້ຊິໄດ້ກິນແນວນີ້ເນາະ. ຜັກປ່າ ມັນຢູ່ກາງທາງ ມັນກະແຊບໄປ. ຕອນນີ້ເຮົາຂຶ້ນຮອດຫຼັງພູດິນປຽກ. ພໍ່ແມ່ພີ່ນ້ອງເນາະ ພົບພໍ້ກັບສາລາຄືເກົ່າ ມື້ນີ້ທຸກຄົນ ຕອນສວຍ ຊິໄປບ້ານພານໃຫຍ່ທຸກຄົນ ໄປຫາເພິ່ນວ່າມື້ນີ້ເພິ່ນຊິພາໄປໃສເນາະ. ເພິ່ນບອກວ່າໄປ ໄປ ຊິພາອອກປ່າ ເພິ່ນວ່າ ແຕ່ວ່າຍັງບໍ່ຮູ້ວ່າເພິ່ນຊິພາໄປຫາອີ່ຫຍັງເນາະ. ຊິໄປບ້ານພານໃຫຍ່ ໄປຫາໄປສູ່ເມຍເພິ່ນທຸກຄົນ. ໄປເບິ່ງນຳກັນວ່າເພິ່ນຊິພາສາວດານີ້ໄປໃສມື້ນີ້ເນາະ. ເພິ່ນວ່າຊິຊວນເຂົ້າປ່າມື້ນີ້. ອັນນີ້ສາວດາກຳລັງຮອດທາງແວ່ບ້ານຄຳເຕີຍເນາະທຸກຄົນ. ນີ້ ໄປເລື້ອຍໆ ພານໃຫຍ່ເລີຍ ບໍ່ເບິ່ງລາວເຮັດອີ່ຫຍັງ ເຮັດອີ່ຫຍັງ. ອັນເຮັດຄອກໄກ່ ເຮັດຄອກໄກ່ລາວວ່າ ບໍ່ໄດ້ໄປປ່ານຳເຂົາ. ໂອ້ ຄາວຽກ ວຽກນີ້ແລ້ວ ເຮືອນຊານນີ້ບໍ່ທັນໄດ້ແລ້ວ. ພານໃຫຍ່ຄາເອົາວຽກ ບໍ່ໄດ້ໄປປ່ານຳເຂົາ ເອົາໄກ່ມາລ້ຽງບາດນີ້. ໄກ່ພັນໄຂ່ ໄກ່ພັນໄຂ່ເນາະ. ພໍ່ພານແອລາວກໍບໍ່ໄດ້ຂຶ້ນປ່າເດ້. ບໍ່ໄດ້ໄປ ບໍ່ໄດ້ໄປ ບໍ່ໄດ້ໄປເນາະ. ນີ້ ບໍ່ໄດ້ໄປແລ້ວ. ສຸກແລ້ວບໍ່ບັກເດືອຍໄກ່? ສຸກແລ້ວ ສຸກແລ້ວ. ໂອ້ ໄປ ໄປ ສັ່ນເອົາໂລດ. ຈັກແມ່ນ້ອງມີຊິພາໄປທາງໃດມື້ ນີ້. ອັນນັ້ນແຫຼະ ອັນນັ້ນຊິພາໄປ. ເຮືອນພານໃຫຍ່ມຸງປູຊິແລ້ວແລ້ວເດ້ນີ້ເນາະ. ເພິ່ນຄາເຮັດເຮືອນນີ້ ເພິ່ນບໍ່ໄດ້ໄປ ເພິ່ນບໍ່ໄດ້ໄປປ່າ ເພິ່ນຄາເຮັດເຮືອນເພິ່ນພຸ້ນ. ເຮືອນເພິ່ນຫຼັງບັກໃຫຍ່ເລີຍ ເຮືອນພານໃຫຍ່ ອ້າຍຂອງເຮົານີ້ ເພິ່ນຄາວຽກ. ແມ່ນ້ອງມິວໂທເຮົາມານີ້ ຊິພາໄປຫາຫຍັງ? ຊິພາໄປເກັບໝາກເດືອຍໄກ່. ໂອ້ ມັນສຸກແລ້ວເນາະ. ຊິເບິ່ງໜໍ່ໄມ້ໄຟໄໝ້ເລີຍ ລົງມາແກງມື້ນີ້. ນາ ໄປເຂົ້າປ່າມື້ນີ້. ພານແອເພິ່ນໄປປ່າມື້ວານນີ້ ເພິ່ນວ່າ ເພິ່ນເຫັນ ໝາກເດືອຍໄກ່ເກັບລົງມາໄດ້ຄືກຳບັກໃຫຍ່ໜຶ່ງ. ລາວວ່າມັນສຸກ. ແມ່ນ ມັນກຳລັງເຍື່ອນ ແລ້ວກໍເລີຍຊິຂຶ້ນໄປເບິ່ງ. ໂອ້ ນີ້ແຫຼະ ເອົາໄປບໍ່ໄກດອກ ແຖວໃກ້ໆເຮົານີ້ແຫຼະ. ໂອເຄ ໂອເຄ ໄປ ໄປ ໂອ້ ໄປປ່າ ຍ່າງເດ້ທຸກຄົນເອີຍ ບໍ່ມີລົດຂີ່ ຍ່າງເຂົ້າປ່າ. ແມ່ນ້ອງມິວພາໄປມື້ນີ້. ໂອ້ ເລີຍວ່າໄດ້ຊີ້ນໝູຊີ້ນໝາ ຫາບໄດ້ໝາກມ່ວງທຸກຄົນ. ຊິປີນພູຄືເກົ່າມື້ນີ້ພີ່ນ້ອງເອີຍ. ມາກັບລູກກັບຫຼານນີ້ ກັບແມ່ນ້ອງມິວ ຊິພາປີນພູອີກນີ້. ຍ່າງເດີ ຮອບນີ້ເດີ ຮອບນີ້ບໍ່ມີລົດຂີ່ ໄດ້ຍ່າງ. ບໍ່ໄດ້ຂີ່ໄດ້ ຮອບນີ້ໄປກັບແມ່ນ້ອງມິວນີ້ ໄປກັບແມ່ນ້ອງມິວນີ້ສາຍລຸຍ. ໂອ້ ສາຍລຸຍເດີ. ເອົ້າ ຕອນນີ້ເຮົາກໍຮອດພາກພູແລ້ວນະທຸກຄົນ. ແມ່ນ້ອງມິວພາປີນພູປີນເຂົາອີກມື້ນີ້ ຕາຍ ສຽງຈັກຈັ່ນກໍຮ້ອງເຕັມທີ່ຢູ່. ຮະ ປີນພູຄືເກົ່າມື້ນີ້ ເຮົາໄປປີນພູ. ເປັນຈັ່ງໃດນ້ອງມິວ? ຫຼານຂ້ອຍຂາຍາວໆພຸ້ນ. ເອົ້າ ແມ່ພາປີນພູປີນເຂົາ ເມື່ອຍແຮງບໍ່? ເດັກອ້ວນເມື່ອຍແລ້ວນີ້ພີ່ນ້ອງ. ໂອ້ ບໍ່ທັນໄດ້ວິດພັກໃສດອກນີ້. ໝາພຸ້ນ ເປັນ 10 ໂຕເລີຍ ໝາອາຈວຍ. ໝາພໍ່ອູລາວຂຶ້ນມານຳຫຼັງ. ພໍ່ອູລາວຊິຂຶ້ນຫ້ວຍລະຫັງພຸ້ນບໍ່ນີ້? ພຸ້ນແຫຼະ ຫ້ວຍກະຕິນພຸ້ນນະ. ຊິໄປກະຕິນພຸ້ນ. ເອີ ຢູ່ພູຍໍພຸ້ນ ພູຍໍ ພູອາເລົາມາເຮົາພຸ້ນ. ພຸ້ນ ລາວຊິໄປອາເລົາພຸ້ນເດ້ ພໍ່ໃຫຍ່ນີ້ທຸກຄົນ. ພຸ້ນ ນ້ອງໝາກໍເຊົາເມື່ອຍ ເພາະນ້ອງໝາປິ່ນໜ້າລົງພູພຸ້ນເດ້. ພຸ້ນເດ້ ພໍ່ໃຫຍ່ເຈົ້າຂອງ ພາກັນນັ່ງພັກຜ່ອນ ພາກັນນັ່ງພັກຜ່ອນອີກແລ້ວທຸກຄົນ. ຮອດຖ້ຳເຢັນແລ້ວ ໃກ້ຊິຮອດຫຼັງພູແລ້ວນະ. ປີນພາກພູຂຶ້ນມາ ໃກ້ຊິວິດແລ້ວແຫຼະ. ນັ່ງເຊົາເມື່ອຍອີກກ່ອນ ເມື່ອຍແຮງ. ນີ້ ບັກພາບນີ້ ໄດ້ໝາກໜຶ່ງທຸກຄົນນີ້. ນີ້ຄືບັກພາບ ບັກພາບປ່າເນາະ. ນີ້ ພາບປ່າ ມັນຢູ່ກາງທາງ ມັນກະແຊບໄປ. ຕອນນີ້ເຮົາຂຶ້ນຮອດຫຼັງພູດິນພຽງແລ້ວທຸກຄົນ ມີແຕ່ເຮົາຊິຍ່າງໄປເລື້ອຍໆເລີຍ. ເຫັນບັກພາບກະເກັບກິນ. ໄປຕໍ່ບາດນີ້ ແວ່ກິນໝາກໄມ້ແລ້ວໄປຕໍ່ ຮອດດິນພຽງລະ ໄປ ໄປ ລຸຍ ລຸຍ ພວກເຮົາກໍຮອດດ່ານໝິ່ນແລ້ວນະທຸກຄົນ. ເກັບເອົາໝາກເດືອຍໄກ່ມັນໂລ່ນນະທຸກຄົນເນາະ ມັນໂລ່ນຄາບຂີ້ດິນເລີຍທຸກຄົນເອີຍ. ຜູ້ ປາ ມັນສຸກແຮງແລ້ວເນາະ ຜູ້ ແມ່ນເບິດແລ້ວນີ້ທຸກຄົນ ໝາກເຫຼືອງໆ ເຫຼືອງໆ ນີ້ນະ ໝາກເດືອຍໄກ່ທຸກຄົນເອີຍ. ແມ່ນເບິດແລ້ວ ໂຕນີ້ ໂຕມັນໂລ່ນ ຊຸມມັນໂລ່ນທຸກຄົນນີ້ ເພາະວ່າມັນສຸກ ມັນສຸກດົນແລ້ວ ຫວານໆ ເນາະ ຜູ້ ແມ່ນເບິດ ມັນໂລ່ນ ເອົາເກັບ ເກັບ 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 ຜູ້ ເລືອກເອົາໂຕໃດງາມໆ ຜູ້. ໝາກເດືອຍໄກ່ ຢູ່ດ່ານໝິ່ນເດີ ໝາກເດືອຍໄກ່ນີ້ ຫວານໆ. ຫວານໆ ເຈົ້າທຸກຄົນ ຫວານອີ່ຫຼີເນາະທຸກຄົນເນາະ ແຊບ. ໄປໆ ເຮົາໄປເບິ່ງຕົ້ນໄມ້ອີກ ໄປເບິ່ງຕົ້ນໄມ້ອີກບໍ່? ໄປເລາະເບິ່ງອີກທຸກຄົນ ແມ່ນ້ອງມິວບອກວ່າໄປເລາະເບິ່ງຕົ້ນໄມ້ອີກ ໄປ. ອັນນີ້ຄືຕົ້ນບັກເດືອຍໄກ່ເນາະທຸກຄົນ ນີ້ເດ້ ໝາກມັນ ມັນຈະເປັນໃບນ້ອຍໆ ແບບນີ້ເລີຍນະທຸກຄົນ. ສາວດາກໍຄັ້ງແລກເລີຍ ຄັ້ງແລກໃນຊີວິດເລີຍ ມາເກັບບັກເດືອຍໄກ່ນີ້ເນາະ ນີ້ ຫວານແຮງເດ້ ກິນຄາໂຕະ ຫວານ ແຊບຄັກ. ວິຕາມິນລ້ວນໆ. ລະເບີດກໍມັດກອງລົງມາ. ຕັ້ງໄວ້ນີ້. ມົດແດງງາມເນາະ ດ່ານໝິ່ນງາມອີ່ຫຼີ ບໍ່ເຄີຍເຫັນຈັກເທື່ອ ຫາກະຂຶ້ນມານີ້ ພາພີ່ນ້ອງມາເບິ່ງນີ້ ຫົວພູນີ້ ຜູ້ ໂອ້ ງາມອີ່ຫຼີ ດ່ານໝິ່ນເນາະ. ບໍ່ເຄີຍມາໄດ້ສອງເທື່ອແລ້ວມາ. ບໍ່ ມາຊົມດ່ານໝິ່ນນຳກັນນີ້ ໂອ້ ອີ່ຫຼີນີ້ ບໍ່ເຄີຍເຫັນ ງາມອີ່ຫຼີເນາະ. ປາດໂທ້ ຢູ່ຫົວພູ ຢູ່ຫຼັງພູເດ້ນີ້ ຄົນເລີຍ. ພຸ້ນແຫຼະ ເຮົາຊິຍ່າງໄປພຸ້ນ ໄປພຸ້ນບໍ່? ນີ້ ມັນຍ່າງໄປພຸ້ນ ໄປ ໄປເບິ່ງນຳກັນ. ນີ້ ຕົ້ນນີ້ຫຼາຍນະທຸກຄົນນີ້ ກຳລັງເຫຼືອງເລີຍນີ້ທຸກຄົນນີ້ ບັກເດືອຍໄກ່ນີ້ ພໍດີເກັບເລີຍເນາະ. ແຕ່ວ່າມັນໜ່ວຍນ້ອຍໃດ ໜ່ວຍນ້ອຍ ເອົາບໍ່? ເອົາເລີຍນີ້ແຫຼະ ໄປ ໄປເດີ. ເກັບລູກເກັບ ເກັບ ເກັບ. ຜູ້ຕ່ອຍກໍຕ່ອຍ ຜູ້ເກັບ ນີ້ໂຕດບັກເດືອຍໄກ່ກໍໄດ້. ໃຫ້ກິນໜ້າກໍເຂົ້າປາກເຂົ້າຄໍ ເວົ້ານຳກໍກິນນຳ ຍຳມັນໃຫ້ກິນໜ້າ. ກໍບໍ່ໄດ້ຈ້ະ. ໃຊ່ຈະກິນໝາກປ່າເດ້ ໄປກິນເດ້ ພີ່ກາຍ ເຂົາຍຳ ເຂົາກິນມາຄືວ່າ ໂອ້ ຂອງເທີ. ເກັບເດ້ໄກ່ ໂຕນີ້ ໂອ້ ຖ່າຍບໍ່ຕິດບໍ່ນີ້ ແມ່ນບໍ່? ແມ່ນ້ອງມິວຕ່ອຍລົງມາ ມັນເຫີມ ເຮົາກໍຊິເອົາເລີຍ ເມືອໝຸ່ມໄວ້ສອງສາມມື້ມັນສຸກທຸກຄົນນີ້ ເຮົາເກັບເອົາເມືອເລີຍນີ້ ໝາກໄມ້ທຳມະຊາດ ບໍ່ຕ້ອງຊື້ເຂົາກໍໄດ້ກິນທຸກຄົນ ນີ້. ນີ້ ດີກົກໜຶ່ງ ກົກລະຫອບກຳນີ້ກໍພໍລະ. ໄປຕໍ່ບາດນີ້ ອອກຈາກກົກນີ້ກໍຊິໄປຮ່ອງຂາແດງຕໍ່ທຸກຄົນ. ແມ່ນ້ອງມິວພາໄປ ບັກລະມຸດປ່າ. ຫວານ ຫວານ. ຍ່າງອີ່ລະ ຕອນນີ້ເຮົາຮອດຮ່ອງຄາດແດງແລ້ວທຸກຄົນ ເຮົາຊິມານັ່ງພັກກິນເຂົ້າຢູ່ນີ້ເນາະ. ນີ້ລູກຫຼານປັດບອດຢູ່ຜູ້ຫໍ່ເຂົ້າ ເຮົາກໍສອງຫໍ່ບັກໃຫຍ່ເລີຍນະທຸກຄົນ. ເຮົາຊິພັກຜ່ອນກິນເຂົ້າຢູ່ນີ້. ຫຼານເຮົານີ້ ລູກສາວພານໃຫຍ່ອ້າຍເຮົາເອງນີ້ທຸກຄົນນີ້ ຫັດໃຫ້ຂຶ້ນປ່າແຕ່ຍັງນ້ອຍນີ້ ຫາຢູ່ຫາກິນ. ເມື່ອຍບໍ່ລະ? ເມື່ອຍ. ເຈົ້າເຄີຍມາຫຼາຍເທື່ອແລ້ວບໍ່? ກຳລັງມາສີ່ເທື່ອ. ສີ່ເທື່ອພຸ້ນ. ປາໂທ ນ້ອຍໆນີ້ຍັງມາສີ່ເທື່ອແລ້ວເດ້ ມາກ່ອນອ້າຍອີກນີ້. ລູກສາວພານໃຫຍ່ນ້ອງມິວນີ້ທຸກຄົນນີ້ ນີ້. ເອົ້າ ອາຫານກໍພ້ອມແລ້ວນີ້ ເຮົາຕຽມມາແຈ່ວປານະທຸກຄົນນີ້ ຊິພາລູກພາຫຼານກິນແຫຼະ ກັບພີ່ນາງນີ້. ເອົາ ກິນ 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 ພັກຜ່ອນແຫຼະ ອອກໄປລ່າບັກເດືອຍໄກ່ຕໍ່. ເອົາ ມາ ມາ ມາ. ໄປ ໄປ ໄກ່ປົ່ນປາລຽບຮ້ອຍ ຕຽມມາ. ນີ້ ຮອດລຽບຮ້ອຍ ພໍຢາກຖອດຮອດຊົງພຸ້ນແຫຼະ. ເອົາ ກິນເຂົ້ານຳກັນເດີລະ. ເອົາ ກິນ ກິນແລ້ວກໍມາ ໄປຕົ້ນໃດກໍໃຫ້ພໍເອົາບໍ່? ເພິ່ນໄປແລ້ວ. ມາກົດ ກິນເຂົ້ານຳກັນ. ໄຂ່ໜຶ້ງຖືມາແຕ່ບ້ານພຸ້ນເດ້ນີ້ ຢ້ານຫິວ. ປີ້ງປາພູນຳພ້ອມ ປາເຊນວນ ປີ້ງມາລຽບຮ້ອຍ. ແຈ່ວໝາກພິກເປັນ ຂະຫຍາແມງຄັບນີ້ ໂອ້ ຖືໝາກພິກເປັນມາແນ່ນີ້. ແລ້ວກໍໜໍ່ໄມ້ສົມ. ຄັກບໍ່? ແຊບເດ້ ແຈ່ວກໍແຊບ. 12 ໂມງ ເລືອກກິນ ເລືອກກິນປີ້ງປາຂອງເຮົາ ບໍ່ໄດ້ແຊບເພິ່ນອີກ ມື້ກີ້ນີ້ປາເຊນວນແຊບ. ຄັນ 12 ໂມງກັບບ່າຍໂມງແຮງແຊບກວ່ານີ້. ກິນເຂົ້າອະ. ໂອ້ຍ ລາວມັນແຊບຢູ່ນະ ມັນແຊບຢູ່ນະ ເຂົາມັນເມື່ອຍ ມັນແຊບ. ເຮົາໄປເລີຍເດ້ ເຮົາໃຊ້ແຮງງານແລ້ວວະ ເຮົາຍ່າງເລີຍ. ບໍ່ຄືຢູ່ເຮືອນໄດ໋ ຢູ່ເຮືອນຍັງນອນ ຕື່ນມາແລ້ວກໍ ໂອ້ຍ ຄິດຢາກກິນເຂົ້າແລ້ວກໍໄປກິນ ມັນກໍກິນບໍ່ໄດ້ຫຼາຍ. ເອົາແບບແຊບ. ເອົາກ້ອງແລ້ວກໍຄືເລືອກ ເບິ່ງ ລູກຂ້ອຍຈົນປາກບໍ່ໄດ້. ແມ່ງມັກເຂົ້າຫົວຂ້ອຍ ຫິວແຮງ. ເບິ່ງ ແຫ້ງຫອມແຈ່ວແມງດາໃສ່. ເອົາ ນ້ຳມັນບໍ່? ກິນໝົດແລ້ວ ໃຫ້ມັນເບິດເຂົ້າ ມັນຈັ່ງແຈ່ວບໍ່ໜັກ. ຈັ່ງບໍ່ໄດ້ເຫຼືອເມືອ. ເຈົ້າກໍເບົາ. ງາມອີ່ຫຼີເຕີຍເນາະ ແຕ່ພວກເຂົາຂຶ້ນມາຕັດແທນ ໄປເຮັດສາດ ແບບນ້ຳມັນ ເຂົາລູດອອກແນວໃດວະ? ເຮັດເບິ່ງ ເອົາມີດນ້ອຍໆເຮັດ. ຈາກທີ່ເຮົາພັກກິນເຂົ້າອີ່ມແລ້ວລຽບຮ້ອຍ ເຮົາກໍຊິມາເກັບບັກເດືອຍໄກ່ຕໍ່ເນາະ. ເຮົາຢ້ານລົງເມືອ ຢ້ານມັນຄ່ຳເນາະທຸກຄົນ. ເຮົາຊິອອກມາເກັບເລີຍຕໍ່ເລີຍທຸກຄົນເອີຍ. ຕົ້ນນີ້ຫຼາຍ ເອີຍ ພໍດີພວບເສະ ຫຼານກໍຂຶ້ນພຸ້ນ. ຕົ້ນບໍ່ສູງປານໃດ ຂຶ້ນແລ້ວບໍ່ຫະ? ໂອ້ ຫຼານຂຶ້ນມາພຸ້ນ. ແນມໆ ວ້າ ວ ໜ່ວຍໃຫຍ່ອີ່ຫຼີ ໃຫຍ່ອີ່ຫຼີເນາະ. ວ່າແນ່ ເກັບ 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 ໂພດມັນໂລນພຸ້ນ. ປາຕິໂທ ຜູ້ຫຼານສັ່ນລົງພຸ້ນ. ປາໂທ ມັນລົງມາໃສ່ຫີນແຕກເບິດເລີຍ ແຕກ ແຕກ ແຕກ. ພຸ້ນ ພຸ້ນ ໂຕໃດ ໂຕໃດສີຄືໆ ກໍງາບເຂົ້າປາກນຳເລີຍທຸກຄົນເອີຍ. ແຊບຫວານ ແມ່ນ້ອງມິວເປັນຄົນຕ່ອຍ. ໝາກໄມ້ປ່າ ເອີຍ ໂຮມກ່ອນກໍໄດ້ນະ ມາຊິ ນີ້ ມາຊິລະ ມາເກັບຢູ່ໂຮມຊິກ່ອນ ມາຊິ ນີ້ຢູ່ໂຮມກໍຫຼາຍ. ໂອ້ຍ ຫາເດີຢາກນີ້ ໂອ້ຍ ຊິແມ່ນລຸງຄົບເກັບ. ເບິ່ງຫຼານຂ້ອຍ. ໂອ້ ສາວມິວໄດ້ຫຼາຍກວ່າໝູ່ບໍ່ ສາວມິວ? ຮະ? ບໍ່ຫຼາຍດອກ. ໂອ້ ເລືອກໝາກດິບອອກ. ຫຶ? ວ່າເຮົາໄດ້ຫຼາຍເຕີບ. ນີ້ ໝາກດິບບັກສຸກເລີຍ. ກົກນີ້ເຮົາໄດ້ຫຼາຍກວ່າເກົ່າແລ້ວທຸກຄົນ ເທິງໜ່ວຍໃຫຍ່ເນາະ. ນີ້ ຫຼານເອົາມາແງກອອກ ບັກດິບບັກສຸກ. ນີ້ ໝາກໄມ້ທຳມະຊາດບ້ານເຮົາ ປອດສານພິດ. ແຊບ. ເອົາໄມ້ ເອົາໄມ້ຕົດ. ໝາກເດືອຍໄກ່ເດີທຸກຄົນນີ້. ບ້ານສາວດາເອີ້ນໝາກເດືອຍໄກ່ ແຕ່ວ່າຢູ່ຝັ່ງໄທບໍ່ຮູ້ວ່າມີຫຼືບໍ່ແບບນີ້ເນາະ. ມີບໍ່ເດເນາະ. ຢູ່ໄທ ຫວານໆ. ຫວານແຮງທຸກຄົນ. ໂອ້ຍ ຄົນຕ່ອຍ ຄົນຕ່ອຍກໍຕ່ອຍມົດແດງລົງມາໃສ່ຫົວເຈົ້າຂອງ. ຄົນຕ່ອຍໝາກເດືອຍໄກ່ພຸ້ນ ພຸ້ນນະທຸກຄົນ. ສະອອນໝາກມັນໃຫຍ່. ນ້ອງມິວ ຕົ້ນຕ່ຳມັນໝາກບໍ່ຫຼາຍ. ຕົ້ນຕາດີໃຊ້ຫາເປັນປຸ້ມ. ນີ້ເດ້ ນີ້ໝາກມາທຸກຄົນນີ້. ປ້າ ນີ້ຕົ້ນນີ້ເປັນປຸ້ມ ເອົາມາທັງງ່າ. ນີ້ສ່ວນທີ່ເຮົາເກັບແລ້ວ ແມ່ນ້ອງມິວ. ງາມເນາະ. ຕົວນີ້ໃຫຍ່ຢູ່ ແຕ່ວ່າມັນຊິຍາວເດ້ ມັນແຕກຕ່າງກັນ. ແມ່ນ ມັນປຸ້ມຕົວນະ. ຕົວນີ້ປຸ້ມ. ໂອ້ ເລັບກໍງາມຂະໜາດໃດ ຢ່າດຣາມາເດີ ຍຸບໄປ ຍຸບຂີ້ດິນ. ໄປ ໄປ ໄປຕໍ່ອີກ. ມາເດີ ມາເດີ ຜູ້ ທີມງານທາງຫຼັງ. ໄປຕໍ່ ໄປຕໍ່ ເລາະໄປເລື້ອຍໆອີກ. ເຮົາເລາະມາ ມາເຫັນອີກຕົ້ນ ໂຕນີ້ຕົ້ນທີສາມເນາະ ທີ່ມັນດົກ. ນີ້ ເຮົາຊິຕ່ອຍຕົ້ນນີ້ເປັນຕົ້ນສຸດທ້າຍ ແລ້ວເຮົາຊິໄດ້ເລາະເມືອເນາະ. ເຮົາຊິເກັບຕົ້ນນີ້ ຕົ້ນສຸດທ້າຍນີ້. ໄປ ຕ່ອຍເລີຍ ແມ່ນ້ອງມິວເປັນຄົນຕ່ອຍ. ຕົ້ນນີ້ກໍດົກແດ່ເນາະ. ເອົາຕົ້ນນີ້ສຸດທ້າຍ ເຮົາກໍຊິໄດ້ເລາະເມືອແລ້ວລະ. ເປັນໝາກເຫີມມັນເລີຍນີ້ທຸກຄົນເອີຍ ມັນເຫີມນີ້. ເກັບເອົາລະ ນີ້ ຂ້ອຍກໍມີກິນຂະໜາດນີ້. ນີ້ ໂຕນີ້ໝາກເຫີມ ກຳລັງເຫີມນະ ເກັບເມືອມຸມໄວ້ສອງສາມມື້ຊິໄດ້ກິນແນວນີ້ເນາະ. ນີ້ ເອົາ ແມ່ ດອກໄມ້ຢູ່ເທິງພູກໍງາມທຸກຄົນເອີຍ. ນີ້ຄືງາມແທ້ ຕາຢາກໄດ້ໄປປູກນີ້. ດອກເຂັມບໍ ເຂົາເຈົ້າເອີ້ນດອກເຂັມບໍ ນີ້ງາມໆ ນີ້ ດອກເຊາະ ມັນເປັນປຸ້ມ ເອົາງ່າມັນໄປປູກຊິບໍ່ໄດ້ບໍ ນີ້ເນາະ ຊິເອົາເມືອຫາປູກໄວ້ກໍງາມ. ຕອນມີແຮງກ່ອນ ມົດແດງມັນແຕກ ພາດແລ້ວມັນຍັງແດດຫຼາຍ. ມົດແດງແຕກແລ້ວມາເຊົາເມື່ອຍກ່ອນທຸກຄົນນີ້ ຍັງເກັບບໍ່ທັນເບິດຊ້ຳ ຮ້ອນແດດ. ຕົ້ນນີ້ກໍເກັບໄດ້ຫຼາຍເຕີບແລ້ວ ເຮົາຊິໄດ້ເລາະເມືອແລ້ວນະທຸກຄົນນີ້. ເອົາມາແລ້ວ ຊິແບ່ງຄື ຖືບັດນີ້ ຖືໜໍ່ໄມ້ ອັນນີ້ ມີມົດແດງເຕັມຫົວເບິ່ງ ໜ່ວຍເຫີມຕົວນີ້ ນີ້ ນີ້ ໂອ້ ເອົາ ແບກບາດນີ້ຊິເລາະເມືອແລ້ວ ໄປ. ຜູ້ ບັກໜັກໆເຕີບເນາະ ນີ້ ບັກຫຼາຍມັນທຸກຄົນ. ຕອນນີ້ເຮົາກໍເກັບບັກເດືອຍໄກ່ແລ້ວລະທຸກຄົນ ເຮົາຊິເລາະເມືອເນາະ. ປາດ ຫີນຕົວນີ້ງາມອີ່ຫຼີນະ. ໂອ້ ໂງ່ນຫີນຕົວນີ້ ຫີນດ້ານເມັດນີ້ຄືງາມແທ້ເນາະທຸກຄົນເນາະ ທຳມະຊາດຕັ້ງໆກັນຂຶ້ນເລີຍ ນີ້ ນີ້ ງາມໆ ວ່າຊິພາກັນເລາະເມືອມາພໍ້ອີກແລ້ວ. ມາ ເອົາອີກແລ້ວນີ້ ເອົາຄືເກົ່າ. ວາງໄວ້ຕົວນີ້ ເກັບໆ ຫຼາຍເຕີບເຮີ້ຍ ພຸ້ນ. ເອົາ ເຫັນມົດແດງກໍຊິມາແຍ່ມົດແດງເລີຍບັດນີ້ພີ່ນ້ອງ ພໍໄດ້ເມືອກິນແລງແນ່ໄດ້ຫາ. ເອົາຢູ່ເທິງກ່ອນເນາະ. ເອີ ເອົາ ບໍ່ເປັນຕາແມ່ໄຂ່ ເອີ ໄດ້ຢູ່ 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 ຄ່ອຍເອົາ ໄດ້ຢູ່. ໄຂ່ຍັງກະດິກະດໍ ນ້ຳຂຶ້ນແບບຕົວນັ້ນຄືນອີກ ເຂົ້າຢູ່ ເຂົ້າຢູ່. ເອົາ ຫຼາຍ ຫຼາຍ ມົດແດງກະ ໂອ້ຍເນາະ ແມ່ນ້ອງມິວຈັດການອີກແລ້ວ ມົດແດງນີ້ ຮອດຮອບເອົາມົດແດງແລ້ວໄດ໋ບາດນີ້ ເອົາ. ຮັງດຽວຍັງບໍ່ທັນໄດ້ເບິດຢູ່. ບໍ່ ຫຼາຍຄັກເນາະ. ໄປຖ້ວຍພຸ້ນແຫຼະນີ້. ເອີ. ກັບ ກັບເລີຍເນາະ. ມາຮອດດ້ານນີ້ແລ້ວຍ່າງກັບກໍໄດ້ ໄດ້ເທິງດອກໄມ້ ໄດ້ເທິງໝາກເດັກໄກ່ສຸກນີ້ ແຕ່ວ່າໝາກດິບຫຼານເກ່ຍເອົາ ເຮົາບໍ່ຖື ເຮົາຖືຊ່ຳນີ້. ຈັກໂມງຊິຮອດບ້ານ ໄປລຸ້ນນຳກັນ ເຮົາຊິຮອດບ້ານຈັກໂມງ. ກັບ ກັບເດ້ບາດນີ້ ເດີ ໄປເດີ. ເພື່ອຊິຮອດອີກ ດອກອີ່ຫຍັງຈະເປັນ ດອກອະລາງ. ແດງກໍໄດ້ຍຸບໜຶ່ງບໍ່ແມ່ນ້ອງມິວ? ແມ່ນ ໄດ້ຢູ່. ໄດ້ມົດແດງເມືອກ້ອຍແລງອີກນີ້ທຸກຄົນເອີຍ. ຜູ້ຖືນ້ຳກໍເກົ້ານ້ຳ ສ້າງເລີຍ ມີແຕ່ມົດຄົບລາວກະບາດ ສ້າງເລີຍ. ບໍ່ຄົບຈະໄດ້ໝາງເຮືອນໝາງຫ້າງເຂົາເນາະ. ກໍມີແຕ່ສ້າງລຸຍຢ່າງດຽວ ມົດແດງກິນກັນ. ນັບແຕ່ພາດມາເດີໄກ່. ໄປ ເມືອບາດນີ້ ຈັກໂມງເຮົາຊິຮອດບ້ານ. ລົງມາຮອດເຮືອນແມ່ນ້ອງມິວແລ້ວທຸກຄົນ ນີ້ເດ້ ໝາກເດືອຍໄກ່ໄດ້ ໄດ້ກະຊາບໜຶ່ງ ພໍດີລາວປັນກັນຫັ້ນເດ້ເນາະ. ນີ້ ໂຕນີ້ໜ່ວຍສຸກຈົນເປື່ອຍໂພດພຸ້ນ ຈະໄດ້ສາຄານມາແຕ່ພຸ້ນ. ຫິວແຮງ ເອີ ເມື່ອຍແຮງ ກຳລັງອອກຫຼາຍ. ໂອ້ ເພີ່ມມັນ ຊິໄດ້ເມືອແລ້ວ ບາດນີ້ຄ່ຳລະ. ນີ້ ໄຂ່ມົດແດງກໍໄດ້ຢູ່ ປະມານຖ້ວຍໜ້ອຍໜຶ່ງຫັ້ນແຫຼະເນາະນີ້ ຫໍ່ໃສ່ກະສອບມາ. ນີ້ເດ້ ໂຕຊິເອົາເມືອ ພໍແຫຼະນະ. ຮອດບ້ານຮອດເຮືອນກໍຈົນຄ່ຳເລີຍທຸກຄົນເອີຍ ມື້ນີ້ເນາະ. ສຳລັບຄລິບວິດີໂອນີ້ ສາວດາຊິປິດໄວ້ຊ່ຳນີ້ທຸກຄົນ ພົບພໍ້ກັນໃໝ່ຄລິບວິດີໂອໜ້ານະ. ມື້ນີ້ເຊົາພັກຜ່ອນ ເມືອພັກຜ່ອນກ່ອນ ເມື່ອຍຫຼາຍ ປວດເບິດຂາ. ພົບພໍ້ກັນໃໝ່ເນາະ ບາຍ. ນີ້.